ໄປວັດເລີຍ ອັນນີ້ ຊ້ຳນີ້ ເຂົ້າໂລໜຶ່ງນີ້ 50 ບາດເດ້. ນີ້ ໂອ້ຍ ໂອ້ ໜາວແລ້ວ ໜາວແລ້ວ. ບັນຍາກາດດີ ແຕ່ວ່າມັນໜ້າຢູ່ເດ້ ໜ້າຢູ່ຢູ່ເດີນີ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄືຕອນນີ້ເຮົາສົ່ງນ້ອງຂອງຂວັນມາຮຽນພະຍາບານ ແມ່ນບໍ່ທຸກຄົນ? ພໍດີຄົບຮອບໄດ້ 1 ເດືອນເຕັມໆມື້ນີ້ເນາະ. ແຕ່ວ່າບັນຫາກໍຄືນີ້ ເຮົາສົ່ງມາຮຽນ ມາຮຽນໝໍ ເວົ້າງ່າຍໆຄືປ່ວຍນັ້ນແຫຼະເນາະ. ພໍດີຄົບຮອບ 1 ເດືອນເຕັມໆ ແລ້ວກະປ່ວຍເລີຍ. ປ່ວຍທີ່ນີ້ກໍຄືມັນຈະມີຕຸ່ມຢູ່ຫົວນະ ຢູ່ສີສະນີ້ເນາະ ຕຸ່ມໃສໆ ແລ້ວກໍມັນແຕກອອກມາເປັນໜອງນະ. ກໍເລີຍວ່າມາຮຽນ ບໍ່ວ່າໜ້າຈະເປັນຕິດເຊື້ອ ເປັນອັກເສບແມ່ນຫຍັງນະ ຕຸ່ມອັກເສບ ໃຫ້ນອນພັກຢູ່ໂຮງໝໍກັນຈັກ 4-5 ມື້ຄືນເນາະ. ຕອນນີ້ໄດ້ສອງຄືນແລ້ວເນາະ ຕິດຕາມອາການໃຊ້ຢາ. ໂອ້ ບໍ່ໄດ້ຫຼັບບໍ່ໄດ້ນອນ ນີ້ຄືຮູ້ສຶກຕອນນີ້ວ່າພໍ່ແມ່ເຮົາລ້ຽງຕັ້ງຫົກເຈັດຄົນນະ ລ່ອນຈັ່ງໃດ ເຮົາຄົນດຽວນີ້ບໍ່ໄຫວ. ໂອ້ຍ ບັນຍາກາດເຊົ້າໆ ໄດ້ເຊເບິ່ງ ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດ ພີ່ ໜາວເດີພີ່ນ້ອງເດີ ນີ້ ໂອ້ ໜາວແລ້ວ ໜາວແລ້ວ. ດຽວເຮົາຊິໄປຫາຂອງກິນກັນ ຊິໄປຕະຫຼາດ ຕະຫຼາດໃກ້ໆນັ້ນເອງ ຕະຫຼາດເມືອງໆ. ຖ້າໄປຊ່ວງຕອນສວຍ ຕອນທ່ຽງນະ ມັນຊິບໍ່ມີອາຫານກິນຫຼາຍ ແຕ່ວ່າໄປຕອນເຊົ້າໆແບບນີ້ ມັນຈະມີຂອງປ່າ ຈະມີອາຫານສຸກ ຈະມີຫຍັງຫຼາກຫຼາຍ. ດຽວຊິພາທຸກຄົນໄປເບິ່ງກັນ ກັບບັນຍາກາດເຊົ້າໆ ປາຍຝົນແລ້ວ ແລ້ວກໍຕົ້ນໜາວເນາະ. ຊິເຂົ້າ ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດ ແຕ່ວ່າຢູ່ພີ້ມັນເລີ່ມໜາວແລ້ວແຫຼະ ເຫັນບໍ່ ໝອກຕົກພຸ້ນນະ ປະມານ 9 ໂມງ 10 ໂມງແລ້ວຈຶ່ງເຫັນທ້ອງຟ້າ ນີ້ແຫຼະ ປາຍຝົນຕົ້ນລະດູໜາວ. ໂອເຄ ໄປກັນ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄືຕອນນີ້ເຮົາສົ່ງນ້ອງຂອງຂວັນມາຮຽນພະຍາບານ ແມ່ນບໍ່ທຸກຄົນ? ພໍດີຄົບຮອບໄດ້ 1 ເດືອນເຕັມໆມື້ນີ້ເນາະ. ແຕ່ວ່າບັນຫາກໍຄືນີ້ ເຮົາສົ່ງມາຮຽນ ມາຮຽນໝໍ ເວົ້າງ່າຍໆຄືປ່ວຍນັ້ນແຫຼະເນາະ. ພໍດີຄົບຮອບ 1 ເດືອນເຕັມໆ ແລ້ວກະປ່ວຍເລີຍ. ປ່ວຍທີ່ນີ້ກໍຄືມັນຈະມີຕຸ່ມຢູ່ຫົວນະ ຢູ່ສີສະນີ້ເນາະ ຕຸ່ມໃສໆ ແລ້ວກໍມັນແຕກອອກມາເປັນໜອງນະ. ກໍເລີຍວ່າມາຮຽນ ບໍ່ວ່າໜ້າຈະເປັນຕິດເຊື້ອ ເປັນອັກເສບແມ່ນຫຍັງນະ ຕຸ່ມອັກເສບ ໃຫ້ນອນພັກຢູ່ໂຮງໝໍກັນຈັກ 4-5 ມື້ຄືນເນາະ. ຕອນນີ້ໄດ້ສອງຄືນແລ້ວເນາະ ຕິດຕາມອາການໃຊ້ຢາ. ໂອ້ ບໍ່ໄດ້ຫຼັບບໍ່ໄດ້ນອນ ນີ້ຄືຮູ້ສຶກຕອນນີ້ວ່າພໍ່ແມ່ເຮົາລ້ຽງຕັ້ງຫົກເຈັດຄົນນະ ລ່ອນຈັ່ງໃດ ເຮົາຄົນດຽວນີ້ບໍ່ໄຫວ. ໂອ້ຍ ບັນຍາກາດເຊົ້າໆ ໄດ້ເຊເບິ່ງ ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດ ພີ່ ໜາວເດີພີ່ນ້ອງເດີ ນີ້ ໂອ້ ໜາວແລ້ວ ໜາວແລ້ວ. ດຽວເຮົາຊິໄປຫາຂອງກິນກັນ ຊິໄປຕະຫຼາດ ຕະຫຼາດໃກ້ໆນັ້ນເອງ ຕະຫຼາດເມືອງໆ. ຖ້າໄປຊ່ວງຕອນສວຍ ຕອນທ່ຽງນະ ມັນຊິບໍ່ມີອາຫານກິນຫຼາຍ ແຕ່ວ່າໄປຕອນເຊົ້າໆແບບນີ້ ມັນຈະມີຂອງປ່າ ຈະມີອາຫານສຸກ ຈະມີຫຍັງຫຼາກຫຼາຍ. ດຽວຊິພາທຸກຄົນໄປເບິ່ງກັນ ກັບບັນຍາກາດເຊົ້າໆ ປາຍຝົນແລ້ວ ແລ້ວກໍຕົ້ນໜາວເນາະ. ຊິເຂົ້າ ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດ ແຕ່ວ່າຢູ່ພີ້ມັນເລີ່ມໜາວແລ້ວແຫຼະ ເຫັນບໍ່ ໝອກຕົກພຸ້ນນະ ປະມານ 9 ໂມງ 10 ໂມງແລ້ວຈຶ່ງເຫັນທ້ອງຟ້າ ນີ້ແຫຼະ ປາຍຝົນຕົ້ນລະດູໜາວ. ໂອເຄ ໄປກັນ. ນີ້ຈະເປັນເສັ້ນທາງອອກຈາກຫ້ວຍຊາຍມາ ກໍຈະເປັນເສັ້ນທາງຕົວນີ້ ແລ້ວກໍຈະເຫັນຢູ່ ຈະເຫັນອັນໂຮງໝໍຢູ່ເບື້ອງຊ້າຍມືຕອນມາ ອອກຈາກຫ້ວຍຊາຍ ຫຼືວ່າອອກຈາກເທດສະບານຂອງແຂວງມາເນາະ. ນີ້ຄືເມືອງເມິງ ເມືອງເມິງໜ້າຈະເປັນເມືອງທີ່ແບບວ່າຍາກຈົນທີ່ສຸດໃນບັນດາສີ່ຫ້າເມືອງຂອງຫ້ວຍຊາຍ ຂອງບໍ່ແກ້ວເນາະ ເມືອງຫ້ວຍຊາຍ. ອັນນີ້ຈະເປັນເທດສະບານເມືອງ ແຕ່ຍັງບໍ່ປູຢາງນະ. ບັນຍາກາດດີ ແຕ່ວ່າມັນໜ້າຢູ່ເດ້ ໜ້າຢູ່ຢູ່ເດີນີ້. ຫຼາຍໆຢ່າງກໍແບບສະດວກ ສະດວກ. ອັນນີ້ຈະເປັນໂຮງໝໍທີ່ບອກໄປ ນີ້ໂຮງໝໍ ແລ້ວກໍນີ້ຈະເປັນສະຖານີຂົນສົ່ງ. ຜູ້ໃດຊິໄປບໍ່ແກ້ວກໍຊິໄດ້ເຂົ້າມານີ້ເນາະ. ມັນມີລົດສອງຖ້ຽວ ລົດໂດຍສານແລ່ນແຕ່ລະມື້ໜຶ່ງຄິວ ຕອນເຊົ້າອອກປະມານ 8 ໂມງນີ້ແຫຼະ. ແຕ່ວ່າຖ້າຊິມາເມືອງເມິງເນາະ ລົດຊິກັບມາຊ່ວງປະມານ 2-3 ໂມງແລງນີ້ແຫຼະ. ໄດ້ຍິນສຽງວິທະຍຸ. ນີ້ໆໆ ຕະຫຼາດ ຕະຫຼາດ. ດຽວຊິໄປຫາກິນອາຫານສຸກກ່ອນ. ຕະຫຼາດກໍຄົນບໍ່ຫຼາຍ ເພາະວ່າເມືອງເມິງນີ້ຈະແມ່ນເປັນແບບວ່າເມືອງທີ່ມີປະຊາກອນໜ້ອຍເດ້. ທົ່ວເມືອງໃນຊ່ວງສະຖິຕິ 2018 ນີ້ມີແຕ່ໝື່ນປາຍຄົນ ແຕ່ວ່າຄົນຢູ່ໃນເມືອງນີ້ໜ້ອຍ. ໄປເບິ່ງກັນ. ບັກຫ່ານີ້ມາເຮັດຫຍັງ? ຊື້ຊີ້ນໝູຫວາ? ມາຊອກ ມາຊອກກິນ. ນີ້ ໂອ້ຍ ເຍອະເລີຍ. ເບິ່ງຊິເບິ່ງ ໂຕໃດໂຕອັນບໍ່ເຜັດ ບໍ່ຫວານເລີຍ ໄສ້ກອກ. ອັນໂຕນີ້ນີ້ຫວານໜ້ອຍ ໂຕນີ້ນີ້ຫວານຫຼາຍໜຶ່ງ. ອໍ ນີ້ກໍຊິໄດ້ກິນ ເອົາຈານໜຶ່ງ. ຊ່ວງນີ້ເອົາລູກມາຮຽນໝໍ ກໍເລີຍວ່າ ໂອ້ ໄດ້ມາຊື້ກິນຕະຫຼອດ. ອາຫານສຸກ ອາຫານສຸກ. ມີ ອັນນີ້ຈານເທົ່າໃດ? ຈານ 25. ເອົາຕັບປົນນີ້. ເຂົ້າໜຽວຍັງຈ້ະ? ບັນຍາກາດ ໄສ້ອົ່ວ ຫຼືວ່າໄສ້ກອກ ເອົາໂລໜຶ່ງເອື້ອຍ. ນີ້ ເຂົ້າ 30 ພັນເນາະ. ອັນນີ້ເປັນ 55 ພັນ. ອັນນີ້ໄດ້ສີ່ 55 ພັນ. ເອົາຄ່າພິດເດ້ ມື້ໃດ? ແມ່ເຖົ້າມາຂາຍຜັກ. ບັນຍາກາດແບບວ່າມັນຍັງເປັນໂລໂກ້ ໂລໂກ້ຢູ່. ຈະເຫັນໜ້າກັນກໍຈະຮູ້ຈັກກັນໝົດເລີຍພີ່ນະ. ບໍ່ມີເທົ່າ ບໍ່ມີເທົ່າ. ອັນ ທອນເທົ່າໃດ? ທອນເທົ່າໃດ? ວ່າແມ່ເຖົ້າ. ອໍ ອັນນັ້ນແຈ່ວຫວານນະ ແຈ່ວ ເອົາແຈ່ວສົ້ມ. ອັນນີ້ຄືເອື້ອຍຂອງມິໂຕ້ເດີ. ເຮລໂລເອື້ອຍ ຖ່າຍຄລິບຢູ່. ເອື້ອຍກົກຂອງມິໂຕ້ເດ້ນີ້. ໄອ້ກົກກໍຄືເປັນແບບວ່າພໍ່ດຽວ ແຕ່ວ່າຄົນລະແມ່ບໍ? ແຕ່ແນ່ ໝາກອັນນີ້ຂາຍໂລເທົ່າໃດ? ໂລ 30 ໂລ 30 30 ພັນອະ. ອັນນີ້ເອົາມາແຕ່ໄສກະ? ແມ່ນລະ 30 ພັນ. ເມືອງລອງ ເມືອງສິງຫັ້ນເລີຍເນາະ. ໂລ 30 ບາດເອີຍ. ລອງສັ່ງເອົາໂລໜຶ່ງໄດ້. ອັນນີ້ເອົາເຂົ້າມາແຕ່ຝັ່ງໄທບໍ່ ຫຼືວ່າ? ຄັນຫິວນີ້ກໍແມ່ນໂລໜຶ່ງ. ເອີ 30 ພັນ 50 ບາດ. ມີຄົນຂາຍຊີ້ນໝູ. ໂອເຄ ຕອນນີ້ເຮົາອອກຈາກຕະຫຼາດມາແລ້ວ. ດຽວຊິຄິດລາຍເບິ່ງກັນວ່າໄດ້ ນີ້ເຮົາຊື້ ອັນນີ້ 55 ອັນນີ້ 30 ຊ່ຳນີ້ນີ້ຕົກເປັນເງິນກີບຢູ່ປະມານ 55 ບວກເມື່ອກີ້ 25 ກໍເປັນ 80 ເນາະ 80 ຄື 100 ປາຍບາດ 100 ປາຍບາດເລີຍ. ອັນນີ້ ຊ່ຳນີ້ເຂົ້າໂລໜຶ່ງນີ້ 50 ບາດເດ້ ເຂົ້າສຸກເຂົ້າໜຽວເນາະ. ແລ້ວກະໝາກມັງກອນນີ້ກະໂລໜຶ່ງ 30 ພັນ 30 ພັນກໍປະມານ 50 ບາດ 50 ບາດ ເກີນ 50 ບາດໜ້ອຍໜຶ່ງເດ້ຫັ້ນນະ ປະມານ 50 ປະມານ 52 ບາດນີ້ ເຂົ້າກໍປະມານ 52. ບັນຍາກາດຕອນເຊົ້າກໍຄ່ອຍຈະເປີດວິທະຍຸໃຫ້ຟັງ. ໄດ້ອັນນີ້ ຖ້າຕົກເປັນ 80 ພັນນີ້ ຖ້າເປັນຕົກເປັນເງິນກີບ ເງິນບາດກໍຕົກຢູ່ປະມານ 100 ບາດ ປະມານ 140 ບາດພີ່ນ້ອງ ແຕ່ລະມື້ ແຕ່ລະມື້ ເງິນກີບມັນອ່ອນຄ່າເດ້ ເງິນກີບອ່ອນຄ່າ. ຕອນນີ້ເຮົາກໍກັບມາໂຮງໝໍແລ້ວ. ເນີ້ຍ ເດັກນ້ອຍແລກຄອດມັນຊິມີບັນຫາ ເຈັບເປັນແບບນີ້ ນີ້ຄືບໍ່ໄດ້ຫຼັບບໍ່ໄດ້ນອນເລີຍ. ແຕ່ວ່າເຮົາຕ້ອງເຮັດໜ້າທີ່ຂອງຕົວເອງໃຫ້ມັນກຸ້ມເດີພີ່ນ້ອງເດີ. ຜູ້ໃຫຍ່ລະ 30 ແລ້ວ ເປັນພໍ່ຄົນແລ້ວເດ້. ໂອເຄ. ແມ່ເຖົ້າອົມຢູ່. ເບບີ ເບບີ ໂອ້ ເບບີ ເລີບຢູນະ. ໂອ້ ຕາຊາຍເລີຍ ບໍ່ຍອມນອນ ບໍ່ ກາງຄືນແລ້ວກໍກາງເວັນ ກາງເວັນແຫຼະນອນນະ. ໂອ້ ອົດຫຼັບອົດນອນ ສິວເຕັມໜ້າ ຈ່ອຍຜອມໝົດ. ນີ້ ຕອນນີ້ສາວກຸໜ້າຈະໄປຫ້ອງນ້ຳ ສອງຄືນແລ້ວເດ້ ມານອນ. ນີ້ ກັບມາແລ້ວ ເປັນຈັ່ງໃດ ຫຼັງຈາກທີ່ສົ່ງລູກມາຮຽນໂຮງໝໍ ມາຮຽນໝໍສອງຄືນ? ບໍ່ໄດ້ຫຼັບບໍ່ໄດ້ນອນເລີຍ ຕາ ຈືດໝົດແຕ່ລະຄົນ. ໂອ້ ນ້ຳໜັກກໍຫຼຸດແລ້ວຄ່ະ. ນ້ຳໜັກກໍຫຼຸດ ເພາະວ່າຕັ້ງແຕ່ມີລູກມານີ້ບໍ່ຄ່ອຍໄດ້ນອນເຕັມອີ່ມ ເບິ່ງໜ້າກໍຮູ້. ໂອ້ ບໍ່ຮູ້ວ່າຍັງຊິໄດ້ ໝໍບອກຈັ່ງໃດ? ເອົາວ່າມື້ມາທຳອິດນີ້ຕ້ອງໄດ້ນອນສີ່ຫ້າຄືນ ແຕ່ວ່າດຽວນີ້ຄືເຮົານອນໄປແລ້ວສອງຄືນ. ບໍ່ຮູ້ວ່າຍັງຊິໄດ້ນອນອີກຈັກຄືນ ເບິ່ງອາການຕໍ່ໄປ. ໂອເຄທຸກຄົນ ດຽວເຮົາຊິພະຍາຍາມຖ່າຍຄລິບໃຫ້ທຸກຄົນໄດ້ຮັບໄດ້ຊົມນຳກັນຕະຫຼອດນະ. ຄືນີ້ແຫຼະເຫດຜົນທີ່ວ່າບາງທີກໍແບບວ່າຖ່າຍຄລິບບໍ່ຕໍ່ເນື່ອງ ເຮົາມານອນໂຮງໝໍແບບນີ້. ເອົາ ບອກ FC ດູວ່າຊິກັບມາໄທຕອນໃດ? ຖ່າຍຕິກຫາເງິນຊື້ນົມໃຫ້ລູກເລີຍ. ທັນຍາມໃດເຮົາກໍຖ່າຍ ເພາະວ່າຊ່ວງນີ້ຄືລູກບໍ່ສະບາຍ. ຢ່າລືມຕິດຕາມຂອງສາວຄູເດ້ ອາຄາເດມີເນາະ ເພິ່ນກໍເຮັດຢູ່ ແຕ່ວ່າຊ່ວງນີ້ບໍ່ໄດ້ເຮັດປົກກະຕິ ເນື່ອງຈາກວ່າມີລູກຫັ້ນແຫຼະເນາະ. ນີ້ລົມນ້ອງ ຫຼືວ່ານ້າສາວຂ້ອຍນະ ຢູ່ຈີນ. ໂອເຄ ໂອເຄ ທຸກຄົນ ປະມານນີ້ນະເດີ. ສະບາຍດີ ສະບາຍດີ ຄິດເຖິງ ຄິດເຖິງທຸກຄົນ.